ຖືກງຽງກໍເຈັບຄືກັນກັບປາກົດເລີຍນີ້. ພໍໄດ້ປີ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຖົງໜຶ່ງມີຢູ່ 2 ໂລ 2 ໂລ 4 ໂລ 6 ໂລ 8 ໂລ 10 ໂລ 20 ປາຍໂລ ພີ່ນ້ອງເອີຍ. ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ. ມື້ນີ້ຕື່ນສວຍແດ່ ນອນຫຼັບຄັກຂະໜາດ. ໃກ້ຊິແຈ້ງ ຝົນນະຕົກ ປະມານ 3-4 ໂມງນັ້ນແຫຼະ ຝົນຕົກ ພີ່ນ້ອງເອີຍ. ຜູ້ ນອນກັບບ່າວພິມ ພໍດີຄັກ ນອນສຽງງຽບໆ ພີ່ນ້ອງ. ຕາເວັນກຳລັງອອກມາແລ້ວ. ດຽວຈັກໜ່ອຍອອກໄປຢາມມອງ. ສວນມອງເຮົາໃສ່ປະປະມານສາມດ່າງ ພີ່ນ້ອງ. ມື້ຄືນນີ້ລົມແຮງຕຸ້ມຕ່ຳຕຸ້ມຕ່ຳ ຂ້ອຍນະຢ້ານເຮືອແຕກ ແລ້ວກໍຢ້ານໄມ້ນະລົ້ມໃສ່ເຮືອແດ່. ວ່າຊິຍ້າຍມອງໃໝ່ກໍຍ້າຍບໍ່ທັນແລ້ວ. ທີແລກພຸ້ນວ່າຊິໄປນອນນຳອ້າຍນ້ອງ ຄັນວ່າເຮົາໃສ່ທັນມອງ ແຕ່ວ່າໃສ່ບໍ່ທັນ ພີ່ນ້ອງເອີຍ. ຈອດເຮືອປຶບ ແລ້ວກໍເອົາໄປວັດ ກາງໄປວັດ ແລ້ວກໍຫາບ່ອນນອນໂລດ. ນີ້ແຫຼະພີ່ນ້ອງເອີຍ ນອນມື້ຄືນນີ້ ເບິ່ງນະ ຝົນຕົກນະເຕັມເລີຍ. ຄັກແລ້ວ ບ່ອນນອນກັບບ່າວພິມນີ້. ສະບາຍດີພິມ. ສະບາຍດີ. ມື້ນີ້ຫາໜໍ່ໄມ້ຢາມມອງ ພໍໄດ້ປີ້ງ ບັດແລ້ວຊິກັບເມືອຫາລູກຊາຍຜູ້ຫຼ້າບໍ່ຄ່ອຍສະບາຍນະ ເພິ່ນເປັນຕຸ່ມເປັນຄັນນັ້ນແຫຼະ. ກັບແລ້ວເນາະພິມເນາະ. ຫາໜໍ່ໄມ້ກ່ອນພີ່ນ້ອງເອີຍ ພໍໄດ້ແກງ ພໍໄດ້ຕົ້ມ. ໄປເລາະປ່າກ່ອນ ໄປຫາເຫັດ ໄດ້ເຫັດກໍເອົາ ໄດ້ຫຍັງກໍເອົາ. ຫາເຫັດຫາໜໍ່ໄມ້ກ່ອນພີ່ນ້ອງເອີຍ. ກະຮອກໂຕໃຫຍ່. ໂອ້ ໄປແລ້ວ ໄປແລ້ວ. ຫາໜໍ່ໄມ້ໄປພ້ອມ ເອົາຍອດໝາກບວບພີ່ນ້ອງເອີຍ ພໍໄດ້ມາລວກຈ້ຳແຈ່ວປາແດກ. ນີ້ ມີແຕ່ດອກງາມໆເລີຍ. ສາມສີ່ເອົາພີ່ນ້ອງເອີຍ ຫຼາຍອີ່ຫຼີ. ໂອ້ ຮອດພຸ້ນເລີຍ. ມີແຕ່ຍຸງພີ່ນ້ອງເອີຍ ວັນໆ ວັນໆ. ບໍ່ມີໜໍ່ໄມ້ແຖວເຮົາຢູ່ນະ ມີບາງຈຸດ ຈຸດເຮົາຢູ່ນີ້ ກໍດຽວກໍບໍ່ເຫັນເລີຍພີ່ນ້ອງເອີຍ ວ່າຊິເອົາໜໍ່ໄມ້ໄລ່. ກໍໜໍ່ໄມ້ນີ້ ໂອ້ ຫຼາຍຂະໜາດ ໜໍ່ໄມ້ຍັງບໍ່ທັນໄດ້ອອກ ບໍ່ເຫັນ. ພໍ້ກະຮອກສາມໂຕ ບໍ່ໄດ້ຖືອາວຸດ ບໍ່ໄດ້ຖືເຄື່ອງຫຼິ້ນ. ຮອກມີແຕ່ໂຕບັກໃຫຍ່ເລີຍ. ມີແຕ່ກໍໄມ້ໄລ່ ໜໍ່ໄມ້ຍັງບໍ່ທັນໄດ້ອອກ. ໂອ້ຍ ເສຍດາຍເລີຍ. ຂະໜາດຂ້ອຍໄປແຄມນ້ຳພີ່ນ້ອງເອີຍ ພໍດີຂ້ອຍຂຶ້ນໄປທາງເທິງກໍບໍ່ເຫັນພີ່ນ້ອງ. ໜໍ່ໄມ້ໃຫຍ່ໆ ພີ່ນ້ອງເອີຍ ຄ້າຍໆກັບໜໍ່ໄມ້ໄທຫວານ ໜໍ່ໄມ້ໄລ່ ບໍ່ເຫັນເລີຍພີ່ນ້ອງ ມີແຕ່ໜໍ່ໄມ້ນີ້ແຫຼະ. ເສຍດາຍຄວາຍນາກິນພີ່ນ້ອງ ເຮົາເລາະແຄມນ້ຳ ຄວາຍກິນໝົດແລ້ວ ຂຶ້ນໄປເທິງໆ ຫາໜໍ່ໄມ້ກໍບໍ່ເຫັນ. ມື້ນີ້ສັງເກດເບິ່ງ ມືດຄຶ້ມອີກເດ້ ຝົນຊິຕົກ ບັດແລ້ວມີແຕ່ກັບ ຢ້ານພາຍຸຝົນຫັ້ນນະ. ເກັບເຄື່ອງຮຽບຮ້ອຍແລ້ວພີ່ນ້ອງເອີຍ ມີແຕ່ກັບບ້ານກ່ອນ ແລ້ວກໍກູ້ມອງ ຢາມມອງໄປພ້ອມ ພໍໄດ້ມາປົ່ນປານະ. ດຽວມາຮອດເຮືອນໃຫ້ແມ່ພິມເພິ່ນແກງໜໍ່ໄມ້. ຄອບຄົວເຮົາມັກແກງໜໍ່ໄມ້ພີ່ນ້ອງເອີຍ. ມັກຜັກຫຍ້າຂ່າຂີງ. ນີ້ ມື້ຄືນນີ້ກໍລົມແຮງຂະໜາດເລີຍ. ສະນ້ຳເປັນສະນ້ຳແລ້ວພິມ. ໂອ້ຍ ມັນສອງໂຕແລ້ວ. ເອົ້າ ມາຕໍ່ດ່າງທີສອງ ຊິໝານຫຼືບໍ່ໝານທຸກຄົນເອີຍ. ຂ້ອຍຢ້ານມັນເປັນເຊືອກແລ້ວ. ມື້ຄືນນີ້ລົມຕຸ້ມຕ່ຳຕຸ້ມຕ່ຳ ບໍ່ໄດ້ໃສ່ກ້ອນຫີນ. ໂອ້ໂຫ ມາແລ້ວ ມາແລ້ວ ມາແລ້ວ. ໂອ້ຍ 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 ໄປ ໄປ. ເບິ່ງ ລອງເຮັດລາບມາຮອດເຮືອນຈັກໜ້ອຍ. ກິນລາບດົນແລ້ວບໍ່ໄດ້ກິນລາບ. ມາແລ້ວທຸກຄົນ ມາໂຕບັກໃຫຍ່. ໂອ້ ໂອ້ ເກືອບບໍ່ເຫັນ. ນີ້ ບ່າວພິມມາອີກແລ້ວ. ມາ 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 ຖ່າຍຕິດໆໂລດພິມເດີ. ມານເປັນມານແລ້ວ. ມີແຕ່ໂຕປາສະກາເດ້ ໂຕໜຶ່ງນີ້. ຊອຍຈ້ຳ ຊອຍຈ້ຳແກ້ມເຫຼົ້າຄັກ. ເຮືອບໍ່ໄປ. ເບິ່ງ ດ່າງທີສາມ ພີ່ນ້ອງປ້ອງປາຍ. ໝານຫຼືບໍ່ໝານ ເບິ່ງ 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 ລຸ້ນນຳກັນ. ໝານອີ່ຫຼີບໍ່? ເອົາແຫຼະນີ້. ມີແຕ່ປາງາມໆ ພີ່ນ້ອງເອີຍ. າກໍຍອມຊົ່ວ. ປາໂຕນີ້ແຫຼະແຊບ. ບໍ່ເຄີຍກິນບໍ່? ບໍ່ເຄີຍ. ໂຕນີ້ມັນ ດຽວແກງໃສ່ໜໍ່ໄມ້ຈັກໜ້ອຍ ມາຮອດເຮືອນ ລອງເບິ່ງມັນຊິແຊບສ່ຳໃດ. ຖືກງຽງກໍເຈັບຄືກັນກັບປາກົດເລີຍນີ້. ຄົນໄທຢູ່. ເປັນເຊືອກເລີຍຢູ່ຫັ້ນນະ ລົມທຸກຄົນເອີຍ ລົມມື້ຄືນ. ເຈັດ ເຈັດ. ພຸ້ນນະ ໂອ້ ພິມ ມອງເຮົາ ຕ້ອງໄດ້ແປງ ບໍ່ໄດ້ ໄດ້ໃຊ້ງານບໍ່ໄດ້ແລ້ວ. ຕາຍແລ້ວພິມເອີຍ ມອງເຮົາ. ເປັນເຊືອກງົວ ເຊືອກງົວ ເຊືອກຄວາຍແລ້ວ. ຕາຍ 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 ຕາຍແລ້ວບັດນີ້. ຍັງອີກດັງໜຶ່ງ ອົດທົນກ່ອນພິມເອີຍ. ຍັງບໍ່ທັນໄດ້ກິນເຂົ້າ. ສະບາຍ ມັດງົວ ມັດຄວາຍ ເປັນເຊືອກແລ້ວ. ພໍໄດ້ປີ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສອງ ເຈັດ 14 15 ໂຕ ພີ່ນ້ອງເອີຍ. ມີແຕ່ໂຕງາມໆ ໂຕອ້ວນໆ. ກູ້ມອງຮຽບຮ້ອຍແລ້ວ ພີ່ນ້ອງເອີຍ ມາກິນເຂົ້າຢູ່ເຮືອນ. ສ່ວນມອງເຮົານະບໍ່ຢາກຖືກປານໃດ ອັນຊ່ອງມາລົມມື້ຄືນນີ້ ລົມແຮງໆ ພໍດີມອງມັນເພຫັ້ນນະ ໃຊ້ງານບໍ່ໄດ້ ຕ້ອງໄດ້ເມືອສ້ອມຢູ່ເຮືອນອີກ. ພໍດີເມືອກິນເຂົ້າຢູ່ເຮືອນເນາະ ພິມເນາະ. ໂດຍ. ແກງໜໍ່ໄມ້ໃສ່ປາ ປີ້ງປາ. ດຽວຕິດຕາມການເດີນທາງ ພໍ່ແມ່ພີ່ນ້ອງເອີຍ. ພຸ້ນນະ ຝົນຊິມາອີກເດ້ ແຕ່ວ່າຝົນສາມສີ່ມື້ນີ້ບໍ່ຄ່ອຍແຮງ ຄືນນີ້ກໍຕົກບໍ່ແຮງ ແຕ່ວ່າຝົນຕະຫຼອດ. ໂອ້ຍ. ໄປກ່ອນພີ່ນ້ອງ ມາເດີ ມາເດີ. ພໍດີມາຮອດແກ້ງລີດພີ່ນ້ອງເອີຍ. ສາວອານກຳລັງເອົາປາແກ້ວ ນີ້ ໂອ້ ປາແກ້ວ ຖົງໜຶ່ງມີຢູ່ 2 ໂລ 2 ໂລ 4 ໂລ 6 ໂລ 8 ໂລ 10 ໂລ 20 ປາຍໂລພີ່ນ້ອງເອີຍ. ປາແກ້ວງາມໆ.